ຊື່ຫຼ້ານ້ອຍ ອາຍຸ 25 ປີ. ໂດຍ. ຢູ່ບ້ານໄຊຍະເພດ. ໃນຮອບນີ້ນີ້ຈັ່ງໃດ ພ້ອມສ້າງຄອບຄົວໃໝ່ບໍ່ ຫຼືວ່າຫາຄົນໂອ້ຄົນລົມ? ຕ້ອງເປັນຜູ້ບ່າວທາງໃດນີ້? ໃສກໍໄດ້ ບໍ່ຈຳກັດ. ໄດ້ເບິດເນາະ. ໂດຍ. ຄົນລາວຢ່າມາມື້ອື່ນນີ້ກໍໄດ້ເນາະ ຄືວ່າ. ແມ່ນ. ເລື່ອງອາຍຸເພິ່ນໄດ້ສະບາຍ. 30 ຂຶ້ນໄປ. ປະມານ 30 ຂຶ້ນໄປ. ແມ່ນ. ຫາ 70. ສະບາຍດີ ສະບາຍດີ FC ຂອງສາວລາວນ້ອຍເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ພາຍໃນ ຫຼືຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງສາວລາວນ້ອຍອີກແລ້ວທຸກຄົນເອີຍ. ມາພົບມາພໍ້ກັບສາວລາວນ້ອຍໃນມື້ນີ້ເນາະ ທາງສາວລາວນ້ອຍເນາະ ພາ FC ຫຼືວ່າພາໜຸ່ມໆມາຫາຜູ້ສາວໂສດອີກແລ້ວເນາະທຸກຄົນ. ຊຶ່ງສາວໂສດຜູ້ນີ້ເນາະ ທາງສາວລາວນ້ອຍກໍມາເປັນຄັ້ງແລກທຸກຄົນເອີຍ. ຊື່ສຽງນາມນາມຂອງເພິ່ນກໍຍັງບໍ່ທັນຮູ້ເນາະທຸກຄົນເນາະ. ຕອນນີ້ກໍມາຮອດຈອດເຖິງແລ້ວເນາະ. ກໍຊິມີສຽງລົບກວນເດີທຸກຄົນເດີ ເພາະວ່າທາງສາວລາວນ້ອຍຢູ່ແຄມທາງເນາະທຸກຄົນເນາະ. ບ່ອນເພິ່ນຢູ່ກະຕິດຖະໜົນໃຫຍ່ເລີຍທຸກຄົນເດ້ ກະຊິມີສຽງລົດແລ່ນຜ່ານໄປຜ່ານມາເນາະ. ຖ້າເກີດວ່າບໍ່ໄດ້ຍິນສຽງຜິດພາດປະການໃດ ທາງສາວລາວນ້ອຍກໍຕ້ອງກາບຂໍໂທດຂໍອະໄພນຳ FC ເບິດສູ່ຜູ້ສູ່ຄົນເນາະ. ໂດຍ ກ່ອນອື່ນກໍຢ່າລືມກົດໄລ້ ກົດແຊ ກົດຕິດຕາມໃຫ້ສາວລາວນ້ອຍແດ່ເດີທຸກຄົນ ເພື່ອເປັນແຮງບັນດານໃຈໃຫ້ສາວລາວນ້ອຍໄດ້ເຮັດຄລິບຕໍ່ໆໄປເນາະ. ໂດຍ ທຸກຄົນ ເປີດພາບມາໃນມື້ນີ້ກໍຢູ່ກັບຜູ້ແຊະຜູ້ສາວເນາະ ສາວນົກ. ໂດຍ. ມື້ນີ້ກໍມາພ້ອມກັນກັບສາວນົກເລີຍທຸກຄົນເດີມື້ນີ້. ກ່ອນອື່ນກໍທັກທາຍເພິ່ນກ່ອນເນາະ. ໂດຍ. ໂດຍ ສະບາຍດີເດີ. ສະບາຍດີ. ໂດຍ ສະບາຍດີ. ທາງທີມງານເຮົາກໍມາເປັນຄັ້ງແລກເນາະ ຢາກໃຫ້ທາງເຈົ້ານີ້ແນະນຳໂຕ ມີຊື່ວ່າແນວໃດ? ຊື່ຫຼ້ານ້ອຍ ອາຍຸ 25 ປີ. ໂດຍ. ຢູ່ບ້ານໄຊຍະເພດ. ໂດຍ. ສາວຫຼ້ານ້ອຍ. ໂດຍ. ອາຍຸ 25 ປີ ຢູ່ບ້ານໄຊຍະເພດເນາະ. ບອກບ້ານຄັກແນ່ ບອກບ້ານຄັກແນ່ທຸກຄົນເລີຍ. ຕາມມາໄດ້ເລີຍ. ໂດຍ. ໂດຍ ອາຍຸ 25 ປີ ເຄີຍມີຄອບຄົວບໍ່? ແມ່ນ ເຄີຍມີ. ມີລູກນຳກັນບໍ່? ແມ່ນ ມີລູກຜູ້ໜຶ່ງ. ໂດຍ ປັດຈຸບັນນີ້ເດຊະ? ແຍກກັນຢູ່. ເອີ ປັດຈຸບັນນີ້ຖືວ່າແຍກກັນຢູ່ເນາະ. ແມ່ນ. ແລ້ວລູກນີ້ຢູ່ນຳໃຜຊະ ລູກນີ້? ລູກກໍຢູ່ນຳເຮົາ. ໂດຍ ໄດ້ຈັກປີແລ້ວລູກນີ້? 2 ປີປາຍ. ໂອ້ ຍັງນ້ອຍຢູ່ເນາະ. ແມ່ນ. ໂດຍ ຜູ້ຍິງຜູ້ຊາຍ? ຜູ້ຊາຍ. ຜູ້ຊາຍເນາະ. ໂດຍ. ເພິ່ນກໍໄດ້ເຂົ້າໂຮງຮຽນແລ້ວບໍ່? ໄປຝາກແລ້ວ ແຕ່ເພິ່ນບໍ່ຢູ່. ຕິດແມ່. ຕິດແມ່. ແມ່ນ ບໍ່ຢູ່ນຳໃຜ. ໂດຍ ຄືວ່າລະຍັງນ້ອຍຢູ່ເນາະ. ແມ່ນ ວ່າປີໜ້າຊິເອົາໄປຝາກ. ຄັນເຈົ້ານັ່ງເຝົ້າເພິ່ນນີ້ໜ້າຈະຢູ່ບໍ່ຈັກ ເດັກນ້ອຍນະ ປົກກະຕິນະ. ແມ່ນ ຄືແມ່ນັ່ງເຝົ້າກ່ອນ ໄຫ້ ຂີ້ຕົນເຫັນລູກໄຫ້ແລ້ວແບບໄປເອົາມາຄືນ. ໃຫ້ຄູໂທບອກວ່າໄຫ້ບໍ່ເຊົາ ກໍເລີຍໄປເອົາ. ວ່າປີໜ້າຈຶ່ງມາຝາກເດີ ກໍເລີຍວ່າປີໜ້າຈຶ່ງຊິເອົາໄປຝາກ. ເອີ ໃຫຍ່ກ່ອນເນາະ. ແມ່ນ. ນ້ອຍ. ໂດຍ ຄືແບບວ່າຈັ່ງໃດ ປັດຈຸບັນນີ້ສະຖານະນີ້ໂສດບໍ່? ໂດຍ ໂສດ. ຄືອອກມາເປີດໃຈໃນຮອບນີ້ນີ້ ຈັ່ງໃດ ພ້ອມສ້າງຄອບຄົວໃໝ່ບໍ່ ຫຼືວ່າຫາຄົນໂອ້ຄົນລົມ? ກໍແບບຢາກເບິ່ງກັນໄປກ່ອນ ລົມກັນໄປກ່ອນຫັ້ນນະ. ຄ່ອຍໆເປັນຄ່ອຍໄປນະ ຍັງບໍ່ຢາກສ້າງນະ. ໂດຍ. ໂດຍ. ຕ້ອງເບິ່ງໃຈກັນກ່ອນເນາະ. ແມ່ນ ເບິ່ງໃຈກັນໄປກ່ອນ. ບໍ່ຢາກຜິດພາດທີ່ຜ່ານ ຄືຜ່ານມາ. ໂດຍ ຄືແບບວ່າໃນກໍລະນີທີ່ວ່າເບິ່ງໃຈນີ້ຕ້ອງແບບເບິ່ງດົນບໍ່? ປະມານຈັກເດືອນຈັກປີ? ຊິກໍຄ່ອຍໄປ ຄ່ອຍລົມກັນໄປນັ້ນແຫຼະ. ເພື່ອເຮົາອັນນັ້ນເນາະ ເພື່ອເຮົາເຂົ້າຄໍກັນ. ແມ່ນ ເພື່ອເຂົ້າໃຈກັນ ບາງເທື່ອນັ້ນ. ໂດຍ ໂດຍ ກໍຄືມື້ນີ້ອອກມາເປີດໃຈເນາະ. ໂດຍ. ເປັນທາງການເນາະ. ແມ່ນ ຕ້ອງຈຳກັດຢູ່ບໍ່ວ່າຕ້ອງເປັນຜູ້ບ່າວທາງໃດນີ້? ໃສກໍໄດ້ ບໍ່ຈຳກັດ. ໄດ້ເບິດເນາະ. ໂດຍ. ຄົນລາວຢ່າມາມື້ອື່ນນີ້ກໍໄດ້ເນາະ ຄືວ່າ. ແມ່ນ. ເລື່ອງອາຍຸເພິ່ນເດຊະບັດນີ້? ຈະຈັກປີບໍ່? ແມ່ນ ແບບອາຍຸຄົນທີ່ຈະເຂົ້າມາລົມເຈົ້ານະ. 30 ຂຶ້ນໄປກໍໄດ້. 30 ຂຶ້ນໄປ. ປະມານ 30 ຂຶ້ນໄປ. ແມ່ນ. ຫາ 70. ໂດຍ ແລ້ວກໍໄດ້. ເຄີຍໂອ້ລົມຢູ່ບໍ່ ຜູ້ບ່າວລຸ້ນໃຫຍ່ນີ້? ບໍ່ເຄີຍລົມເນາະ. ແລະຄິດວ່າ ຖ້າວ່າມີຄົນເຂົ້າມາອາຍຸ 50-60 ແບບນີ້ຫັ້ນນະ ເຈົ້າກໍຊິລົມໄດ້ຢູ່ບໍ່? ໂອ້ຍ ຊິໄດ້ຢູ່ດອກ. ໄດ້ຢູ່ເນາະ. ກໍເຄີຍແບບ ເຄີຍແບບແຊັດລົມແບບເປັນອັນນັ້ນບໍ່ເຄີຍ ມີແຕ່ແບບໄປຂາຍຫຼອກ ໄປຂາຍເຫຼັກແຫຼະ ແຊັດ ແບບເຂົາຊື້ເລກນຳ ເຂົາກໍຫຍອກຢູ່ແບບນີ້ນະ. ເຄີຍຫຍອກ. ແມ່ນ ເຄີຍຫຍອກ ເຄີຍເວົ້າຢູ່ ກໍເຂົ້າໄດ້ຢູ່ ເຄີຍແອບເຄີຍລົງ. ສະແດງວ່າແມ່ຄ້າຂາຍເລກນີ້ແມ່ນບໍ່? ແມ່ນ ແມ່ຄ້າ. ຖ້າວ່າຜູ້ໃດຈະຖືຫວຍລາວ ຫຼືຫວຍອັນໄທກໍທັກມາຫາເພິ່ນເນາະ. ໂດຍ ພ້ອມຈົດ. ຂາຍເລກພ້ອມ. ໂດຍ ກໍຄືແບບວ່າອາຍຸນີ້ 50-60 ກໍໂອ້ລົມໄດ້ຢູ່ເນາະ. ໂດຍ. ຄືແບບວ່າທາງສາວລານ້ອຍກໍເປັນຜູ້ຈົບຜູ້ງາມເນາະ ແບບຄົນທີ່ຊິເຂົ້າມາຫານີ້ຕ້ອງຈຳກັດໜ້າຕາເພິ່ນບໍ່? ບໍ່ຈຳກັດກໍໄດ້ ແບບຢູ່ແລ້ວສະບາຍໃຈ ຢູ່ອັນລົມແລ້ວລະສະບາຍໃຈ ເຂົາເຮັດໃຫ້ຮູ້ສຶກດີຕໍ່ຕົວ. ຂີ້ຮ້າຍ ຫຼືບໍ່ຫຼໍ່ບໍ່ງາມກໍຫຍັງກໍຢ່າ ຂໍແລ້ວເວົ້າ ຢູ່ນຳແລ້ວເວົ້ານຳແລ້ວລະສະບາຍໃຈກໍພໍ. ໂດຍ ເນັ້ນຄວາມເຂົ້າໃຈກັນເນາະ. ກໍແບບ ບັດນີ້ນະ ມັກຄົນສູງຄົນຕ່ຳບັດນີ້ນະ? ແບບເກັ່ງໆກໍໃຫ້ສູງກວ່າເຮົາກໍໄດ້. ສູງກວ່າເຈົ້າເນາະ. ແມ່ນ. ຄືເຈົ້ານີ້ແມັດເທົ່າໃດນີ້? ປະມານແມັດອັນ 60 ບໍ່ຮອດ ແມັດ 52 ໄດ້ບໍ່? ປະມານ 53 55 ກວ່າໆເລີຍ ປະມານ 55 ນີ້ແຫຼະ. ປະມານ 155 ເນາະ. ແມ່ນ. ແຕ່ວ່າຄົນທີ່ຊິເຂົ້າມານີ້ໃຫ້ສູງກວ່າ. ແມ່ນ. ເອົາເປັນ 160 ເນາະ. ແມ່ນ 75 ພຸ້ນແຫຼະເນາະ. ແມ່ນ 70 60 ກໍໄດ້ ສູງກວ່າເຮົາຊະ ແບບເພິ່ນ ໂດຍ ສູງກວ່າເຮົາກໍດີ. ຄືແບບວ່າເຈົ້າຕ້ອງແບບຈຳກັດແບບໜ້າທີ່ການງານເພິ່ນຢູ່ບໍ່? ບໍ່. ກໍຄືໄດ້ເບິດບໍ່? ແມ່ນ. ແບບຖານະອີ່ຫຍັງຂອງເພິ່ນນີ້ ເຈົ້າຕ້ອງລະບຸບໍ່ວ່າ ຕ້ອງເອົາຄົນຫຼໍ່ຄົນລວຍເທົ່ານັ້ນ? ບໍ່ຈຳກັດກໍໄດ້ ແບບເບິ່ງຄວາມແບບເບິ່ງລູກເບິ່ງເຮົາໄດ້ ສາມາດເບິ່ງເຮົາກັບເບິ່ງລູກໄດ້ນະ ເພາະວ່າເຮົາກໍບໍ່ແມ່ນແບບຊິສາວໂສດແບບອັນນະ ແບບມີລູກນຳ ໂສດຢູ່ແຕ່ແບບມີລູກຫັ້ນນະ. ໂດຍ. ມີລູກຕິດມານຳຫັ້ນນະ ສາມາດແບບເບິ່ງແຍງເຮົາກັບລູກໄດ້ແບບນີ້ນະ. ຕ້ອງດູແລເນາະ. ແມ່ນ. ໂດຍ. ເພາະວ່າເຮົາກໍເປັນສາວໂສດຢູ່ ແຕ່ວ່າໂສດລູກຕິດ. ໂດຍ. ນຳຜູ້ໜຶ່ງກຳລັງກິນຊະ ຄວາມດື້ ເນາະ ເພື່ອເພິ່ນຈະໃຫຍ່. ແມ່ນ. ແຕ່ວ່າຄົນທີ່ຊິເຂົ້າມານີ້ຕ້ອງຮັບໃຫ້ໄດ້ເນາະ ໜຶ່ງມາ ຄັນວ່າຮັກເຈົ້າກໍຕ້ອງຮັກລູກເຈົ້ານຳເນາະ. ແມ່ນ. ໂດຍ. ຮັກເຮົາກໍຕ້ອງຮັກລູກນຳ. ໂດຍ ແບບຄືແບບເພິ່ນເປັນພໍ່ຮ້າງພໍ່ໝ້າຍແບບນີ້ກໍໄດ້ບໍ່? ໂດຍ ໄດ້. ໄດ້ຄືກັນເນາະ. ແມ່ນ. ແບບເພິ່ນມີລູກ ລູກສອງລູກສາມແບບນີ້ເຈົ້າກໍໂອເຄບໍ່? ໂອເຄຢູ່ ຄິດ ເຮົາກໍຍັງມີລູກຂະໜາດຊິເປັນຫຍັງ. ບໍ່ເປັນຫຍັງ. ຖືວ່າເລື່ອງແບບນີ້ນະ ຄືແບບບໍ່ຕິເນາະ. ແມ່ນ. ບາງທີກໍໃສ່ແໜ້ນເຮົາເນາະ. ແມ່ນ. ເຮົາກໍຕ້ອງ ໂດຍ ສຶກສາກັນກ່ອນ. ແລ້ວຄືທາງສາວລານ້ອຍນີ້ນະ ມັກຜູ້ຊາຍແບບໃດຊະ? ກໍຄົນມັກແບບຄົນສູງຂາວ ແລ້ວກໍແບບສູງກວ່າເຮົາຫັ້ນນະ. ໂດຍ. ຂາວກໍໄດ້ ເປັນຄົນຂາວເນາະ ແລ້ວກໍສູງກວ່າ. ແມ່ນ. ແຕ່ສະເປັກ ອັນນີ້ຄືສະເປັກເນາະ. ໂດຍ. ແຕ່ວ່າຄັນແບບໃດກໍໄດ້ ຄັນແບບເພິ່ນມີຄົນແຊັດມາຫຍັງລົມກໍໄດ້ ແອບລົມກັນໄປ ໂດຍ ເບິ່ງໃຈກັນໄປກ່ອນ ລອງເບິ່ງເນາະ. ແມ່ນ. ບາງທີອາດຈະບໍ່ຂາວ ແຕ່ແບບເພິ່ນໃຈດີກໍມີເນາະ. ແມ່ນ. ຄືວ່າຈັ່ງໃດກໍບໍ່ແພງເຮົາກໍແພງລູກເຮົາຊະ ແບບນີ້ນະ ເຮົາກໍ ໂດຍ ໂອເຄແລ້ວ ຄັນແພງລູກເຮົານະ. ເພາະວ່າອັນນີ້ກໍສາຍໂທນເຮົາເດ້ ໄປໃສກໍໄປນຳແມ່ ມີແຕ່ມື້ນີ້ແຫຼະບໍ່ໄດ້ມານຳ. ໂດຍ. ເຊົ້າແມ່ເຖົ້າເອົາໃຫ້ ກໍຖືວ່າ ໄປພາກນຳແມ່ເຖົ້າບໍ່? ແມ່ນ ລາວບໍ່ໄດ້ໄປການເດ້. ແລ້ວກໍແມ່ເຖົ້າເອົາໃຫ້ ຢູ່ນຳກັນສອງຄົນແມ່ລູກ. ໂດຍ. ແລ້ວຄົນທີ່ຊິເຂົ້າມານີ້ ຄັນວ່າເພິ່ນກິນເຫຼົ້າກິນເບຍສູບຢາໄດ້ ເຈົ້າໂອເຄຢູ່ບໍ່? ກະເລື່ອງກິນເຫຼົ້າກິນເບຍກໍໂອເຄຢູ່ ກະບໍ່ຢາກໃຫ້ໄປດຸຫຼາຍນະ ແບບທິດໜຶ່ງເທື່ອໜຶ່ງ ບໍ່ແບບສ້າງແສງກັບໝູ່ຫັ້ນນະ. ໂດຍ. ກັບຄູ່ມື້ຫຼາຍກໍບໍ່ປານໃດ ກັບໜຶ່ງມາບໍ່ມັກສູບ ບໍ່ຢາກໃຫ້ມັກສູບຢາ. ບັນຫາທີ່ເຮົາບໍ່ມັກຄົນສູບຢາ. ເຫຼົ້າເບຍກິນໂລດ ເພາະວ່າເຮົາກໍມັກກິນເຫຼົ້າກິນເບຍຄືກັນ ແຕ່ວ່າກິນເປັນຍາມຕິ? ແມ່ນ ກິນເປັນຍາມ ກິນເປັນບຸນເປັນສິນ ແບບໝູ່ຄູ່ມາຫຼິ້ນນຳນີ້ໄດ້ຢູ່. ກິນໄດ້ເຫຼົ້າເບຍ ບໍ່ຫ້າມ. ໂດຍ. ແຕ່ບັນຫາແບບບໍ່ມັກກໍຄືສູບຢາ. ຄືເຮົາບໍ່ມັກ ບໍ່ມັກຜູ້ຊາຍສູບຢາເນາະ. ແມ່ນ. ເຫຼົ້າເບຍກິນໄດ້ທຸກຄົນເດ້ ຫຼືວ່າຖ້າເກີດວ່າໃນກໍລະນີທີ່ວ່າເພິ່ນເລີກບໍ່ໄດ້ນີ້ ແຕ່ວ່າເພິ່ນມັກຮັກ ແລ້ວກະນິໄສດີ ໃຈດີແບບນີ້ເດ້ຊະ. ແອນລົມກັນເບິ່ງກໍໄປ ເຫັນແກ່ ເຮົາຢູ່ໃນ ລາວກໍຢູ່ນອກ ສູບແລ້ວກໍຈັ່ງມາກໍໄດ້ ບໍ່ເປັນຫຍັງ. ຄັນວ່າລາວເລີກຢາສູບບໍ່ໄດ້ຫັ້ນນະ. ອາລົມໃຫ້ຢູ່ເນາະ. ແມ່ນ ຕ້ອງຢູ່ຄົນລະທາງກ່ອນເນາະ. ແມ່ນ ເຂົາກໍອອກໄປສູບຢູ່ນອກ ແລ້ວເຮົາກໍຢູ່ໃນແບບນີ້ນະ ຫຼືວ່າເຈົ້າສູບຢູ່ນັ້ນ ຂ້ອຍຕ້ອງຢູ່ນີ້ ຂ້ອຍກໍຕ້ອງໄປແບບນີ້ນະ. ມັກຄວັນຕັ້ງບໍ່ໄດ້ອີ່ຫຼີເຮົາອະ ເຈັບຫົວ ບໍ່ມັກເນາະ. ແມ່ນ ຕັ້ງບໍ່ມັກ. ສູບລຸ້ນແລ້ວກໍ ແຕ່ພອດນີ້ເຈົ້າຂອງຍັງບໍ່ສູບ. ໂດຍ ທີ່ວ່າເຂົາເຄີຍເຮັດກັນຢ່າງນັ້ນນະ ທອມບໍ່ກິນ ພອດບໍ່ສູບ ເບຍກິນ. ໂດຍ ບໍ່ໄດ້ກິນ ທອມບໍ່ກິນ. ມັນກໍຂຶ້ນຢູ່ກັບຄົນບາງຄົນເນາະ ບາງຄົນກໍແພ້ ບາງຄົນກໍແບບ ກິນແລ້ວສັນຍານອນຫຼັບເລີຍ. ຕ້ອງຫາແບບວາງຢາວາງຫຍັງນະ ກິນຈອກໜຶ່ງຄືວ່າຮູ້ເລື່ອງ ນອນຫົວແປະຫົວແປະເລີຍ. ໂດຍ ໂດຍ ກໍຄືມື້ນີ້ນີ້ອອກມາເປີດໃຈເປັນຄັ້ງແລກບໍ່ນີ້? ແມ່ນ. ຄືແບບວ່າອອກມາເປີດໃຈໃນຮອບນີ້ເນາະ ຖາມວ່າພ້ອມສ້າງຄອບຄົວບໍ່ນີ້ ຍັງເນາະ. ແມ່ນ. ມີແຕ່ວ່າໂອ້ລົມກັນໄປກ່ອນ. ແມ່ນ. ຖ້າຖືກອົກຖືກໃຈກໍວ່າກັນທີຫຼັງເນາະ. ແມ່ນ. ໂດຍ ຄ່ອຍເປັນຄ່ອຍໄປ. ໃນກໍລະນີທີ່ວ່າທາງເພິ່ນຢາກມາຢ້ຽມມາຢາມໄດ້ຊະ ໄດ້ບໍ່ນີ້? ໄດ້ ມາລາວໄດ້ເນາະ. ໄດ້ ມາຢ້ຽມມາຢາມໄດ້ເນາະ. ໂດຍ ໄດ້. ກໍຄືໄປເຮືອນເຈົ້າເອງໂລດບໍ່ ຫຼືວ່າຢູ່ບ່ອນ? ມາເຮືອນ ມາເຮືອນກໍໄດ້ ແຕ່ຕອນນີ້ບໍ່ໄດ້ຢູ່ເຮືອນ. ເຈົ້າບໍ່ໄດ້ຢູ່ເຮືອນຕອນນີ້? ແມ່ນ. ປັດຈຸບັນນີ້ຢູ່ໃນເດີຊະ? ເຊົ່າຫ້ອງຢູ່ກັບລູກ. ເຊົ່າຫ້ອງຢູ່ກັບລູກສອງຄົນ. ແມ່ນ. ເຊົ່າຫ້ອງຢູ່ກັບລູກຊາຍ. ແມ່ນ. ອັນ ເຮົາກໍອອກມາຫວ່າງຕົ້ນເດືອນນີ້ແຫຼະ ຜິດກັບພໍ່ ແລ້ວກໍເລີຍອອກມາຢູ່ກັບອັນນັ້ນ ກັບລູກສອງຄົນ ເຊົ່າຫ້ອງຢູ່. ໂດຍ ເຊົ່າຫ້ອງຢູ່ ຢູ່ກັບລູກນ້ອຍໆສອງຄົນ ເຊົ່າຫ້ອງຢູ່. ເດືອນເທົ່າໃດຄ່າເຊົ່ານີ້? ເດືອນ ຄັນລວມຄ່ານ້ຳຄ່າໄຟແລ້ວ ພໍດີເດືອນໜຶ່ງອັນ 800,000 900,000. ຄ່າໄຟຕ່າງຫາກບໍ່? ແມ່ນ ຄ່າໄຟຕ່າງຫາກ ຄ່ານ້ຳຕ່າງຫາກ. ຄ່າຫ້ອງຫັ້ນເດືອນ 700,000. ຄືບໍ່ໄດ້ສູບເຮັດຫຍັງ ບໍ່ໄດ້ມີ ມັນບໍ່ມີແອ ບໍ່ໄດ້ຫຍັງ ບໍ່ຕິດຫຍັງເດ້ ເປັນ ມີແຕ່ເດືອນ 700-800,000. ໂດຍ ໂດຍ ໂດຍ. ແລ້ວປັດຈຸບັນນີ້ທາງສາວຫຼ້ານ້ອຍໄດ້ເຮັດວຽກເຮັດງານຫຍັງຊະ? ຂາຍເລກ. ໂອ້. ມີແຕ່ຂາຍເລກຊື່ໆ. ຂາຍເລກຢ່າງດຽວບໍ່? ແມ່ນ. ຂາຍທຸກມື້ບໍ່ເລກນີ້? ຂາຍແຕ່ເລກລາວ ຫວຍລາວ. ເລກຫວຽດໄມ່ຂາຍບໍ່? ບໍ່ໄດ້ຂາຍ. ເລກໄທກໍໄມ່ຂາຍ? ເລກໄທຂາຍ ເລກໄທກະຂາຍເປັນຊ່ວງ ຂາຍເປັນບາງມື້ ບາງມື້ກໍບໍ່ຂາຍ. ຖ້າຈຸດໜັກກໍຄືເລກລາວ ຂາຍທຸກງວດ ຄັນເລກລາວ ປະບໍ່ໄດ້. ເປັນແນວໃດ ເປີເຊັນນີ້ດີຢູ່ບໍ່? ພໍໄດ້ຢູ່. ພໍໄດ້ຢູ່ເນາະ. ໂດຍ. ກໍສະແດງວ່າແບບໃຊ້ຈ່າຍທຸກມື້ນີ້ນີ້ ມາຈາກເງິນຂາຍເລກແມ່ນບໍ່? ແມ່ນ ຂາຍເລກນຳ ຮັບເລກ ໄລ່ເລກໃຫ້ເຂົາແບບນີ້ນະ ເຮົາໄລ່ເລກນຳ. ແບບວ່າເຂົາຂາຍແລ້ວ ແລ້ວສົ່ງມາໃຫ້ທາງເຈົ້າໄລ່? ແມ່ນ ເຮົາໄລ່ໄປກິນເງິນເດືອນຈັ່ງຊີ້ລະ ແຕ່ເຈົ້າຂອງກໍບໍ່ແບບວ່າງ ແລ້ວກໍໄປເລາະຂາຍເລກນຳແບບນີ້. ທັງຂາຍເລກ ທັງຮັບ ແບບບໍ່ແມ່ນວ່າຮັບດອກ ແບບໄລ່ຫົວເລກໃຫ້ເຂົານະ. ໄລ່ເປັນ ແບບວ່າເຂົາຍັງຂາຍຈົດເຊື່ອແບບເຂົ້າໂຮງຄົວບໍ່? ແມ່ນ. ຍັງມີຢູ່ບໍ່ແບບນັ້ນນະ? ມີ ບໍ່ ເຮົາບໍ່ໄດ້ເຂົ້າໂຮງຄົວ ມີແຕ່ວ່າເຂົາເຂົ້າໂຮງຄົວແລ້ວ ແລ້ວເຮົາໄລ່ເງິນໃຫ້ເຂົາ ຈຳນວນເງິນຫັ້ນນະ ລວມເງິນໃຫ້ເຂົາວ່າຊີ້ຊະ ລວມຍອດ. ແບບວ່າເຂົາເອົາມາເປັນໂຮແລ້ວເນາະ. ແມ່ນ. ເຮົາກໍຕ້ອງມາໄລ່ ມາໄລ່ເຂົາວ່າຜູ້ນີ້ເທົ່າໃດ ຜູ້ນີ້ເທົ່າໃດ ລວມຍອດໃຫ້ເຂົາ. ໂດຍ. ເງິນເດືອນເທົ່າໃດຊະບັດນີ້? ເຂົາໃຫ້ອັນ 2-3 ລ້ານ. ເດືອນລະ 3 ລ້ານ. ເດືອນລະ 3 ລ້ານເນາະ. ໂອ້ ພໍໄດ້ ພໍໄດ້ກິນ ພໍໄດ້ໃຊ້ໄດ້ຈ່າຍ. ແມ່ນ. ແຕ່ວ່າລູກຍັງກິນນົມຢູ່ບໍ່? ກິນ. ເພິ່ນກິນນົມກ່ອງແລ້ວ. ໂດຍ. ອາໄສແບບເອົາເງິນເປີເຊັນ ແລ້ວກະໄລ່ຫົວເລກເນາະ. ແມ່ນ. ພໍໄດ້ກຸ້ມລູກ. ແມ່ນ. ຄ່າຂະໜົມ. ແມ່ນ ຄ່ານົມ. ໂດຍ. ສົມມຸດວ່າແບບທາງ FC ເພິ່ນເຫັນຄລິບນີ້ເນາະ ສົນອົກສົນໃຈ ຫຼືວ່າຢາກຊວນສາວຫຼ້ານ້ອຍນີ້ໄປຫຼິ້ນໄປທ່ຽວບ້ານເພິ່ນແບບນີ້ຫັ້ນນະ ເຈົ້າໄປໄດ້ບໍ່ນີ້? ໄດ້ ແຕ່ວ່າຍັງບໍ່ມີບັດ ຍັງບໍ່ໄດ້ເຄີຍເຮັດບັດ ບໍ່ເຄີຍໄປຈັກເທື່ອ ເຄີຍໄປມີແຕ່ທຳມຸກເຮັດບັດຂາວໄປ. ຢູ່ແຕ່ບໍລິເວນເຂດນີ້ເນາະ. ແມ່ນ. ໂອ້ ໂດຍ. ແຕ່ວ່າຍັງບໍ່ເຄີຍໄປໄທຈັກເທື່ອເນາະ. ແມ່ນ. ໄປເຮັດວຽກເຮັດງານນີ້? ບໍ່ເຄີຍ. ມີແຕ່ໄປອັນແບບໄປຫຼິ້ນດາມມື້ຫັ້ນນະ ເຮັດບັດຂາວໄປຫັ້ນເດ ຂ້າມໄປທາງມຸກດາຫານ ຍັງເຄີຍໄປຢູ່. ໄປກະນອນຄືນບໍ່ໄດ້ແລ້ວເນາະ. ແມ່ນ ຄ່າຕົວ ໂອ້ ກາງຄືນຄັນບໍ່ໄດ້ນອນນຳແລ້ວ ແລ້ວ ສອບ. ໂດຍ ຕິດແມ່ເດ້ ກາງເວັນເລີຍແບບຄືແບບນີ້ແຫຼະ ປານຳໄປຖ່າຍແລ້ວກໍຫຼິ້ນ ຫຼິ້ນນັ້ນຫຼິ້ນນີ້ເລີຍໄດ້ຢູ່. ໂດຍ ກາງຄືນເລີຍຕ້ອງນອນນຳແມ່. ໂດຍ ແມ່ເຖົ້າກໍນອນບໍ່ໄດ້ອີກ. ຂ້ອຍແລະເນາະ ແມ່ດຽວຢູ່ນຳກັນມາແຕ່ນ້ອຍຈົນໃຫຍ່ເນາະ. ແມ່ນ. ມີແຕ່ເຮົາເອົາໄດ໋ລູກຄົນນີ້ນະ. ເອົາຄົນດຽວເລີຍ. ໂດຍ ພໍ່ແມ່ກໍເອົາຊ່ອຍຢູ່ ຍາມແບບເຮົາໄປຂາຍເລກ ເພິ່ນເອົານຳແຕ່ຕອນຂາຍເລກແບບນີ້ນະ. ຂາຍເລກແລ້ວເຮົາກໍມາກໍເອົາເພິ່ນເຂົ້າຫ້ອງນອນຫຍັງນຳກັນ. ໂດຍ ແສດງວ່າເຂົ້ານ້ຳນີ້ໄດ້ຊື້ເບິດບໍ່ນີ້? ແມ່ນ. ຫ້ອງເຊົ່າເຂົ້າຊື້ເນາະ. ແມ່ນ. ຄົບເຊັກ. ຊ່ວງນີ້ບາງເທື່ອໃຈດີແລ້ວກະບາງເທື່ອໄດ້ກັບໄປຢູ່ບ້ານກໍມີ. ຄືແບບຜິດກັນກັບພໍ່ບໍ່? ແມ່ນ ຜິດກັນກັບພໍ່. ໂດຍ ອ່ະ ກໍມີແຕ່ວ່າໃຫ້ເຂົ້າໃຈກັນໄວ້ເນາະ. ໂດຍ. ຊິໄດ້ເຂົ້າໄປຢູ່ເຮືອນຢູ່ຊານເຮົາເນາະ. ໂດຍ ພໍແຮງເລີຍເນາະ. ໂດຍ ທຸກຢ່າງເລີຍ. ມີພີ່ນ້ອງຢູ່ບໍ່ເຈົ້ານີ້? ມີ ມີນ້າສາວຢູ່ຄຸ້ມສາມກໍມີ. ນ້າສາວ ນ້າສາວຫຼາຍຄົນຢູ່. ກໍ ໂດຍ ເພິ່ນກໍບອກໃຫ້ໄປນອນນຳເພິ່ນ ແຕ່ວ່າເກງໃຈເພິ່ນນັ້ນແຫຼະ ລູກມັນດື້. ຢ້ານລູກໄຫ້ກາງຄືນເດ້ເນາະ. ແມ່ນ. ຖ້າເພິ່ນຊິບໍ່ແອບປານໃດ ລາວກໍເກງໃຈເພິ່ນນັ້ນແຫຼະ. ບັດມື້ຊິວ່າຈັກຊິຢູ່ ຈັກຍາມໃດຊິໄດ້ອອກຫັ້ນນະ. ຖ້າຊິເຊົ່າໂຮງແຮມຄືນລະແສນສອງແສນພຸ້ນ ຈັກຊິໄດ້ເມືອຍາມໃດຫັ້ນນະ. ອັນນີ້ເຊົ່າເປັນເດືອນໃຄແນ່ເນາະ ເຊົ່າຫ້ອງແຖວເອົາ. ບໍ່ ຢູ່ ສົມມຸດເຮົາບໍ່ຢູ່ຮອດເດືອນ ເຮົາກໍອອກກໍໄດ້. ໂດຍ ກໍຖືວ່າລວມໆແລ້ວກໍເປັນແມ່ລ້ຽງດ່ຽວເນາະ. ໂດຍ. ປັດຈຸບັນນີ້ກໍຫາເງິນລ້ຽງລູກຢູ່ເນາະ. ແມ່ນ. ຖ້າເກີດວ່າຄົນທີ່ຊິເຂົ້າມານີ້ກໍຕ້ອງຮັບໃຫ້ໄດ້ເນາະ. ໂດຍ. ຄືທາງສາວລາວນ້ອຍກໍມີລູກທຸກຄົນເດ້ ກຳລັງກິນເກັ່ງເນາະ ຊ່ວງ ແມ່ນ ໄວກຳລັງ 2 ປີແມ່ນບໍ່? ແມ່ນ. 2 ປີປາຍ. ໂດຍ ຄືຄັນວ່າຜູ້ບ່າວສົນໃຈກໍມີທາງຕິດຕໍ່ໃຫ້ເພິ່ນຢູ່ບໍ່? ມີ. ມີຫຍັງແດ່? ທັງ LINE ກັບ WhatsApp ກໍໄດ້. ສອງຢ່າງນີ້ເນາະ. ໂດຍ ທາງເບີໂທ. ໂດຍ ຄືແບບເຈົ້າສະດວກແຈກແບບໃດ? ແຈກໃນຊ່ອງ ຫຼືວ່າແຈກຫຼັງໄມນີ້? ແຈກຫຼັງໄມກໍໄດ້. ຫຼັງໄມເນາະ. ໂດຍ. ເພື່ອວ່າທາງເຮົາກໍຊິໄດ້ເບິ່ງໃຫ້ອີກເທື່ອໜຶ່ງເນາະ. ແມ່ນ. ວ່າເພິ່ນເປັນຄົນແບບໃດ ມີນິໄສໃຈຄໍແບບໃດເນາະ. ໂດຍ. ພໍຄົບຫາໄດ້ບໍ່? ຄືແບບວ່າ ຄືເຈົ້າກໍຍັງບໍ່ທັນລະບຸວ່າຕ້ອງຄຸຍເທົ່ານັ້ນເດືອນເທົ່ານີ້ປີເນາະ. ແມ່ນ. ມີແຕ່ວ່າໂອ້ລົມກັນໄປ ຖ້າເກີດວ່າຖືກໃຈກໍບໍ່ແນ່ ເວົ້າບໍ່ໄດ້ເນາະ. ໂດຍ. ຖືກໃຈກໍລົມກັນສອງຄົນເນາະ. ແມ່ນ. ອາດຈະຕົກລົງປົງໃຈກໍມີເນາະ. ໂດຍ. ໂດຍ ແລ້ວຄືມື້ນີ້ບໍ່ໄດ້ໄປທາງໃດບໍ່ມື້ນີ້ນະ? ບໍ່. ມື້ນີ້ວັນເສົາເດ້ ຝາກລູກນຳແມ່ເຖົ້າ. ໂດຍ. ແລ້ວກໍ ຖືວ່າພັກຜ່ອນແດ່ເນາະ. ແມ່ນ. ມາໂອ້ ກໍເມືອກໍຊິໄປຫາເພິ່ນຄືເກົ່າ. ກໍເມືອຢູ່ຫ້ອງຄືເກົ່າ. ຖ້າໄມ່ມີເພິ່ນອີກກໍຄືຊິເຫງົາເນາະ. ແມ່ນ ຄິດຮອດເດ້ ແຕ່ມານີ້ກໍຍັງຄິດຮອດແບບ ຄືຕິດກັນເດ້ ບໍ່ຄິດບໍ່ຕິ ແຕ່ວ່າເຂົາຄິດວ່າເຂົາຕ້ອງຄິດຮອດ ເຮົາຍັງຄິດຮອດ ແບບ ເຄີຍເຫັນນີ້ຂີ້ດື້ເດ້ ມັນກໍ ແຕ່ວ່າບໍ່ເອີ້ນໄດ້ແມ່ ເອີ້ນຫຼ້າ. ເພິ່ນບໍ່ເອີ້ນແມ່ບໍ່? ແມ່ນ ເອີ້ນຫຼ້າ ເອີ້ນ ເພາະວ່າໄດ້ຍິນຫຼາຍຄົນເອີ້ນຫຍັງຫຼ້າ ຫຼ້າ ແລ້ວກໍແບບຫຼ້ານຳຫັ້ນນະ. ບາງເທື່ອກໍແມ່ຫຼ້າ ເອີ້ນແບບນີ້ ຄັນເພິ່ນອັນນັ້ນ. ໂດຍ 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 ຖືວ່າມື້ນີ້ກໍມາເຈີກັນຢູ່ຮ້ານຕັດຜົມເນາະ ຮ້ານເສີມສວຍເນາະ. ໂດຍ ກໍມີແຕ່ວ່າທາງເຮົາກໍມີແຕ່ວ່າຊິເອົາທາງຕິດຕໍ່ເນາະ ມາໃຫ້ໜຸ່ມໆຫັ້ນແຫຼະ ຄົນທີ່ວ່າສົນອົກສົນໃຈຢາກໂອ້ຢາກລົມນຳສາວລາວນ້ອຍເນາະ. ລອງມາເບິ່ງ ມາທຳຄວາມຮູ້ຈັກກັນເບິ່ງເນາະ. ມີຫຍັງຊິຝາກເຖິງຄົນທີ່ຊິເຂົ້າມາຫາຢູ່ບໍ່ນີ້? ບໍ່ຝາກຫຍັງ ວ່າແຕ່ຄັນຮັກເຮົາກໍຮັກລູກເຮົານຳຫັ້ນແຫຼະ ເນັ້ນໜັກກໍໃຫ້ຮັກລູກຫຼາຍໆ ຮັກລູກເຮົາຫຼາຍຫັ້ນແຫຼະ ເພາະວ່າຢູ່ສອງແມ່ລູກເກັ່ງໆ ກໍບໍ່ຮັກບໍ່ແພງເຮົາກໍແພງລູກເຮົາຊະ. ຄັນເປັນໄປໄດ້ກໍແພງທັງສອງຫັ້ນແຫຼະເນາະ. ແມ່ນ ແພງທັງສອງກໍຍັງດີ. ບໍ່ຄິດຕົ້ນເຮົາກໍຄິດຕົ້ນລູກ. ໂດຍ ກໍໂອເຄຊະເນາະ ສາວນົກເນາະ. ໂດຍ ໂດຍ. ແລ້ວເຮົາກໍຖືວ່າໄດ້ໂອ້ໄດ້ລົມກັນກໍດົນນານເຕີບເນາະ. ໂດຍ ຕົວເລີທີ່ວ່າເຮົາຍັງບໍ່ທັນສຳພາດກໍໂທຄຸຍກັນເອງເນາະ. ແມ່ນ. ໂດຍ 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 ໄວ້ພົບພໍ້ກັນໃນຄລິບໜ້າເດີ ສາວລາວນ້ອຍເດີ. ໂດຍ. ໂດຍ ສະບາຍດີເດີ.